ສະບາຍດີ ກໍຕ້ອນຮັບເຂົ້າສູ່ເກມໄຊເບີຮັນເຕີອີກແລ້ວເນາະ ແລະ ມື້ນີ້ຂ້ອຍຈະມາສອນເລື່ອງການເອົາສະເກັດບອດສີຟ້າວ່າມັນເອົາມາແຕ່ໃສ. ກົດເຂົ້າມານີ້ເລີຍ ເອົາ ບໍ່ແມ່ນ ນີ້ ສະເກັດບອດແນ່ ໂຕນີ້ ໂຕສີຟ້ານີ້ ຄືວ່າເຫັນຫຼາຍຄົນບໍ່ມີກັນຫັ້ນນະ ແບບ ເອົ້າ ເຫັນແຕ່ລະຄົນຂີ່ກັນມີແຕ່ສີນີ້ ກໍເລີຍຈະມາບອກເລື່ອງເອົາໂຕສີຟ້ານີ້ ວ່າມັນເອົາມາແຕ່ໃສ. ເອົ້າ ເອົາມາແຕ່ໃສວະ ຫັ້ນນະ ມັນຢູ່ນີ້ ຢູ່ບ່ອນພາລະກິດນີ້ນະ ໂຕທີສອງ ແລ້ວກໍຢູ່ໂຕສຸດທ້າຍເລີຍ ສຸດຍອດສາຍລັບ ມັນຈະຢູ່ໂຕນີ້. ພາລະກິດນີ້ຈະຕ້ອງເຮັດໃຫ້ໄດ້ເບິດເນາະ ພວກນີ້ທຸກຄົນກໍໜ້າຈະເຮັດໄດ້ເບິດ ໂຕນີ້ໄດ້ເບິດລະ ຍັງເຫຼືອແຕ່ໂຕສຸດທ້າຍທີ່ທຸກຄົນບໍ່ຮູ້ກັນ ກໍຄືໂຕນີ້ ບອດລະດັບບ້າຄັ່ງນີ້ນະ. ເຮົາຈະຕ້ອງໄປຫຼິ້ນໃນໂໝດຂອງບອດລະດັບບ້າຄັ່ງ ຈຶ່ງຈະຊະນະ ຈຶ່ງຈະໄດ້ພາລະກິດໂຕນີ້ມາ ຈຶ່ງຈະໄດ້ພາລະກິດ ສຳເລັດພາລະກິດໂຕນີ້ຫັ້ນນະ ແລະ ຕ້ອງຕິດອັນດັບໜຶ່ງເນາະ ມັນບອກຕ້ອງຕິດອັນດັບໜຶ່ງ ຕ້ອງຊະນະຫັ້ນນະ. ແລ້ວບາດນີ້ບອດລະດັບບ້າຄັ່ງແມ່ນຢູ່ໃສ? ມັນຢູ່ນີ້ ກົດເຂົ້າມາໂຕໜ່ວຍລົບນີ້ນະ ໄດ້ເຫັນບໍ່? ບອດ ມັນຈະຂຽນໃສ່ວ່າຕໍ່ສູ້ກັບບອດ ກົດເຂົ້າມາ ມັນຈະມີຫຼາຍລະດັບເລີຍນີ້ ບອດ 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 ແຕ່ເຮົາຕ້ອງເລືອກເອົາໂຕບອດລະດັບບ້າຄັ້ງເນາະ ຕິກເຂົ້າໄປເລີຍ ຕິກປຶບເຂົ້າໄປ ມັນກໍຈະກົດໄປເລີຍ ຢ່າໄປເລີຍ ອັນນີ້ແລ້ວລະ ຂ້ອຍເຮັດແລ້ວລະຫັ້ນນະ ບອດລະດັບບ້າຄັ້ງແບບ ເຖິງຈະເປັນບອດແຕ່ກໍໂຫດເດ້. ຂໍແນະນຳໃຫ້ທຸກຄົນໄປຢູ່ບ່ອນສູງໆໄວ້ກ່ອນຫັ້ນນະ ແລ້ວກໍພະຍາຍາມສ້າງທີ່ສູງເອົາໄວ້ ບອດມັນຈະບໍ່ຍິງຂຶ້ນໄປ ມັນຈະຍ່າງນວນຍານຢູ່ນອກ ແລ້ວໃຫ້ເຮົາຍິງຊື່ໆ. ແຕ່ຖ້າທຸກຄົນແບບໄປຢືນບຸກແບບລົງແຣງຈັ່ງຊີ້ນະ ໂອ້ ບໍ່ລອດຈັ່ງຊັ້ນນະ. ບອດໂຕນີ້ແບບຍິງແຮງເດ້ ເຖິງຈະມີເກາະສາມກໍບອກເລີຍວ່າ ຖືກພຽງແຕ່ສອງສາມນັດກໍຕາຍເນາະ ແບບມັນຍິງແຮງແບບສຸດໆ. ເອົາ ຊັ້ນກະໜ້າຈະຈົບຄລິບພຽງແຕ່ເທົ່ານີ້ເນາະ ເພາະວ່າຈະມາບອກເລື່ອງເອົາສະເກັດບອດຊື່ໆ ບໍ່ມີຫຍັງຫຼາຍ. ຊັ້ນໄວ້ເຈີກັນຄລິບໜ້າ ຂໍຂອບໃຈ ບາຍບາຍ.